ນ້ອງຊື່ຫຍັງເກາະ? ນັ້ນລະ ຊື່ຫຍັງ? ຂອບໃຈ. ໂດຍ ຂອບໃຈ ຂອບໃຈຄືກັນເດີ ອ້າຍກໍຂອບໃຈຄືກັນ ທີ່ໄດ້ລົມກັບນ້ອງເດ້. ຮະ? ຈີຄືກັນ ຄືນ້ອງເລີຍ. ໂອ້ ສຳພໍລະ ລາວຫົວຢູ່ເນາະ. ເພາະວ່າຊື່ຄືອັນນ້ອງຈີນີ້ເດ້ເນາະ. ຄືເມື່ອກີ້ອ້າຍເຫັນສອງຄົນເດ້ ໄປໃສຜູ້ໜຶ່ງລະ ແມ່ບໍ ຫຼືຈັ່ງໃດ ເອື້ອຍບໍ? ຜູ້ໃດກໍເມື່ອກີ້ນະ ເປັນຜູ້ສາວບໍ? ແມ່ນແຫຼະ ຜູ້ສາວ. ເອົ້າ ໄປທາງໃດລະ? ຫຍັງນີ້ລະ? ຊອຍນີ້ນະ ຂາຍໃຫ້ອ້າຍເດ້ ຊອຍເສັ້ນໃຫຍ່ແຮງ. ແລ້ວເພິ່ນໄປເຮັດວຽກບໍ ຫຼືວ່າຈັ່ງໃດ? ບໍ່ຮູ້. ບໍ່ຮູ້ເນາະ. ອໍ ຂອບໃຈ. ໂດຍ ໂອ້ ຄຳຮູ້ເນາະ. ຢູ່ ປ.ຫຍັງລະ? ຢູ່ ປ.5 ແລ້ວ. ເຢຍ ເອົາລະ ມາເຢຍ ໄປໂຮງຮຽນ ຕັ້ງໃຈຮຽນເດີ. ຜູ້ນີ້ແຫຼະຄຳຊາຍ ນຸ່ງເສື້ອຄຳຊາຍ. ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກມາຫຼິ້ນຢູ່ໃນໝູ່ບ້ານຂອງພີ່ນ້ອງຄົນຊົນເຜົ່າມົ້ງເນາະ ຊື່ບ້ານນ້ຳຊົງເນາະ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ດຽວບ່າວນຶກຈະໃຫ້ນ້ອງຊາຍ ນ້ອງຊາຍຈີເນາະ ແມ່ນບໍ່ ຈີ ຊື່ຈີເນາະ ຊື່ຈີເນາະ ພາເຮົາເລາະໄລ່ໝາໃຫ້ບ່າວນຶກເນາະ ເພາະວ່າບ່າວນຶກຢ້ານໝາຫຼາຍຫັ້ນນະ ຢ້ານໝາຢູ່ບ້ານຂອງນ້ອງຈີຊິກັດ. ມື້ນີ້ກະຟ້າມືດຈັກໜ່ອຍເດ້ພີ່ນ້ອງເນາະ ຟ້າຮ້ອງຢູ່ພີ່ນ້ອງເນາະ ຕຶງ ຕຶງ ຕຶງຢູ່ເດ້. ເອົ້າ ບໍ່ເປັນຫຍັງຕິເຮົາເປີດໂທລະສັບ? ບໍ່. ຟ້າຮ້ອງໃດ ຟ້າເຫຼື້ອມໃດ ບໍ່ຢ້ານຟ້າຜ່າບໍ່? ດຽວບ່າວນຶກຈະໃຫ້ທຸກຄົນມາເບິ່ງອັນຢູ່ເຂດ ຢູ່ໃນອ້ອມແອ້ມຢູ່ໃກ້ໆອັນເຮືອນຂອງນ້ອງຈີກ່ອນເນາະ. ບັນຍາກາດຢູ່ບ້ານຂອງນ້ອງຈີເນາະ ຄືແບບບັນຍາກາດດີແຮງພີ່ນ້ອງເນາະ. ແລ້ວກະບ້ານນ້ອງນີ້ເປັນສັດແມ່ນຫຍັງເພິ່ນປ່ອຍເລີຍເນາະ. ເມື່ອກີ້ອ້າຍຂີ່ລົດມາຕາມທາງ ລາວເຫັນອັນໂຕໝູຫັ້ນນະ ມັນເກືອກອັນຂີ້ຕົມເນາະ ມັນອອກມາ ຄິດວ່າແມ່ນໝູປ່າ ບໍ່ແມ່ນ ໝູບ້ານເນາະ. ເພິ່ນປ່ອຍເລີຍ. ນ້ອງຈີໄດ້ປ່ອຍບໍ່ ໝູນ້ອງ? ບໍ່ປ່ອຍລະ. ບໍ່ປ່ອຍ ຂັງໄວ້ແມ່ນບໍ່? ແມ່ນ. ໃສ່ຄອກຢູ່ທາງຫຼັງພຸ້ນບໍ່? ອັນນີ້ຄືເຮືອນຂອງນ້ອງຈີເນາະ ເຮືອນງາມໆ ພີ່ນ້ອງເນາະ. ເຮືອນຄົວແມ່ນຢູ່ເບື້ອງນັ້ນພຸ້ນເນາະ. ບັນຍາກາດເນາະ ຄືດີແຮງ ຈະມີທາງ ອັນນີ້ທາງໄປໄຮ່ໄປສວນພີ່ນ້ອງເນາະ. ແລ້ວກະຢູ່ອັນໃນໝູ່ບ້ານຂອງນ້ອງຈີນີ້ ເດັກນ້ອຍຄືວ່າຫຼາຍພີ່ນ້ອງເນາະ. ຫຼາຍແຮງພີ່ນ້ອງເນາະ. ເປັນຕົ້ນໄມ້ຕົ້ນພືດແມ່ນຫຍັງແບບ ກະນັ້ນແຫຼະພີ່ນ້ອງເນາະ ກໍຄືຕົ້ນໄມ້ກິນໝາກແມ່ນບໍ່? ໝາກມ່ວງເຕັມ ມີທຸກຢ່າງເລີຍ ບ້ານນ້ອງຈີ ໝາກຂາມ ໝາກ ໂອ້ ສຸດຍອດເລີຍ. ອັນນີ້ມັນຕົ້ນແມ່ນຫຍັງນີ້? ບໍ່ຮູ້ຊື່ ຄືເອົາມາປູກຊັ້ນນະຈີ. ນີ້ພີ່ນ້ອງເນາະ. ເຂົາກໍໄດ້ກິນຢູ່ກໍເນາະ ແມ່ນບໍ່? ເຂົາກໍໄດ້ກິນໃບມັນກໍ ທຸກຄົນເນາະ ເອົາໄປໜຶ້ງຕຳແຈ່ວເນາະ ຈີເນາະ. ຄັກແຮງ. ນີ້ ເອົາ ມັນເປັນມາຫຍັງນີ້ນະຈີ? ບໍ່ຮູ້. ອໍ ເປັນຕຸ່ມໆ ພີ່ນ້ອງເນາະ. ນີ້ ໃບອ່ອນມັນນີ້ເກັບກິນເນາະ. ນີ້ ດຽວເຮົາຈະໄປ ມື້ນັ້ນບ່າວນຶກກໍເຄີຍມາແລ້ວພີ່ນ້ອງເນາະ ໄປຫຼິ້ນນຳນ້ອງອົງວາກັບນ້ອງແມ່ນຫຍັງຜູ້ໜຶ່ງນະ ອົງວາກັບນ້ອງຫຍັງວະ ນ້ອງຈີກໍລືມແລ້ວ. ໄປ ເຮົາໄປເບິ່ງເນາະວ່າເພິ່ນຢູ່ເຮືອນບໍ່ເນາະ. ໄປຫຼິ້ນນຳນ້ອງໆເພິ່ນແຫຼະເນາະ. ສາວນ້ອຍພີ່ນ້ອງເນາະ. ສາວໃຫຍ່ແທ້ ອາຍຸ 16 ນີ້ຍັງມີຢູ່ບໍ່? ມີ. ມີ ແຕ່ວ່າເພິ່ນໄປໂຮງຮຽນບໍ່? ແມ່ນ. ແຕ່ກໍສ່ວນຫຼາຍຢູ່ອັນບ້ານຂອງນ້ອງຈີກໍເອົາຜົວແຕ່ນ້ອຍກໍເນາະ. 14 ປີນີ້ກໍເອົາຜົວແລ້ວພີ່ນ້ອງເນາະ. ກໍຕາມມັກເນາະ ມັກຮັກກໍເອົາກັນໄປຫັ້ນ. ອັນນັ້ນແມ່ນນ້ອງບໍ່? ແມ່ນ. ນ້ອງຊາຍບໍ່? ເອົາຂະໜົມອົມໃຫ້ກິນໄດ້ບໍ່? ມັນໜ້າອາຍ. ໜ້າອາຍ ນ້ອງແລ່ນໄປເອົາໃຫ້. ຂະໜົມໃຫ້ນ້ອງຊາຍ ນ້ອງຊາຍຂອງນ້ອງຊາຍຈີ. ຊື້ມ່ວງໄດ້ບໍ່? ຫຶ? ຊື້ໄດ້ ຂໍໄດ້ ຊື້ໄດ້ ຂໍໄດ້. ປ້າ ເດັກນ້ອຍ ສາວເດັກນ້ອຍແລ່ນໜີແລ້ວໝົດແລ້ວພີ່ນ້ອງເນາະ ວ່າຊິຂໍໝາກມ່ວງນີ້ເນາະ. ເຊື່ອໄດ້ເນາະ. ຊື້ຈັກ 10 ພັນ ເພິ່ນອັນນັ້ນບໍ່? ຮະ? ຂໍແມ່ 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 ຂໍນຳແມ່. ໝາກມ່ວງເພິ່ນພີ່ນ້ອງເນາະ. ຈະກິນສົ້ມຢູ່ເດ້ ເຂົາບໍ່ຂາຍຕິບໍ່? ໂອ້ ໂຕແມວນ້ອຍ. ເອົາ ແມ່ມັນໄປໃສນີ້? ໂອ້ ແມວນ້ອຍພີ່ນ້ອງເນາະ. ອຸ້ຍ ມັນຍ່າງໄດ້ຢູ່ເນາະ. ໂຕນ້ອຍແຮງເດ້ ເບິ່ງ ແມວໜ້າຮັກແທ້. ຖ່າຍຈັກຮູບໜຶ່ງກ່ອນ. ໂອ້ ມັນຍ່າງມາຫາເຮົາເນາະ ມັນບໍ່ຢ້ານເລີຍ. ໂອ້ ໂຕນ້ອຍແຮງພີ່ນ້ອງເນາະ ໂຕເລັກແຮງ. ໝານ້ອຍ ອັນແມວນ້ອຍ. ມັນບໍ່ກັດບໍ່ເຈ້? ບໍ່. ຖາມເພິ່ນ ເພິ່ນຂາຍຢູ່ບໍ່? ເຂົາບໍ່ຢູ່ແລ້ວ ເຂົາບໍ່ຢູ່ເນາະ. ໂອ້ ເຂົາບໍ່ຢູ່ແລ້ວ. ຜູ້ສາວນັກຮຽນເດັກນ້ອຍກັນແລ້ວໄປພຸ້ນບັດເນາະ. ໂອ້ ເບິ່ງໝາຫັ້ນນະ ມັນຂຶ້ນລົດຊິງຢູ່. ຈີ ໂອ້ ຈີ ເອົານີ້ອອກກ່ອນ ຈັກໜ້ອຍລົດຈັກຢຽບນີ້ມັນຢາງຮົ່ວເດ້. ອຶບ ມື້ນີ້ຊິມານຜູ້ສາວຢູ່ບໍ່ຈີ? ໂອ້ ຟ້າມືດອຶມຄຶມຢູ່ພີ່ນ້ອງເນາະ ຝົນໃກ້ຊິຕົກແລ້ວ. ບັນຍາກາດຄື ນ້ອງເອົາລົດອ້າຍໄປພຸ້ນໄດ້ບໍ່? ບໍ່ ບໍ່ໄດ້ ຂີ່ບໍ່ໄດ້. ບໍ່ກ້າເລີຍ ບໍ່ກ້າເນາະ. ອໍ ມັນທາງມັນໂອ້ຍພີ່ນ້ອງເນາະ. ນ້ອງຈັບໄປໄດ້ບໍ່? ຈັບຖ່າຍອ້າຍເດີ ນ້ອງຈັບເປັນໄດ້ ຈັບ. ເມື່ອກີ້ເຮົາບໍ່ໄດ້ເອົາລົດໄປອັນນັ້ນ ນ້ອງຈີຍ່າງໄປກ່ອນກໍໄດ້. ໂອ້ ລຸງລາກມາຍັງວະ? ຍັງເນາະ. ລຸງລາກມາຍັງວະພຸ້ນ? ປະມານນີ້ບໍ່ນີ້? ບໍ່ພຸ້ນ ປະມານ. ໂອ້ ລົດໄຟຊິງພີ່ນ້ອງ. ເຫັນອັນອີ່ພໍ່ລາກມາຍັງໄປພຸ້ນນະ ມັນດຳນີ້ນະ. ແມ່ນ ດັງໄຟນະ ດັງໄຟ. ເຫັນຜູ້ສາວຢູ່ພຸ້ນເດ້ ແຕ່ວ່າເພິ່ນຂີ້ອາຍເນາະ. ຝົນຊິຕົກແລ້ວພີ່ນ້ອງເນາະ ມັນ ເມັດມັນຕົກມາແລ້ວພີ່ນ້ອງເນາະ. ໂອເຄ ດຽວເຮົາຈະລົງໄປເຕົາພຸ້ນພີ່ນ້ອງເນາະ. ມີຝົນຕົກພີ່ນ້ອງ ຢູ່ບ້ານນ້ອງຈີ ຝົນພໍດີຕົກເນາະ. ທາງມື່ນພີ່ນ້ອງເນາະ ເບິ່ງອັນອ້າຍຜູ້ນັ້ນເອົາລົດລົງມາເນາະ ທາງມື່ນ ມາຕາມອັນຮ່ອງນ້ຳເລີຍນະ. ທາງມື່ນເພິ່ນກໍຍັງຂີ່ລົດບັກໄວໆເນາະ. ພໍດີເຮົາມາພັກເຊົາຢູ່ອັນເຮືອນເອື້ອຍນີ້ນະ ແລ້ວກໍບ່າວນຸກກໍຊື້ອັນນ້ຳກິນເນາະ ແລັກຕາຊອຍ ຮອງທ້ອງເນາະ. ບັນຍາກາດຄືດີແຮງພີ່ນ້ອງເນາະ. ພໍດີເຫັນນ້ອງສາວຢູ່ນີ້ເດ້. ບໍ່ໄປໂຮງຮຽນບໍ່? ບໍ່ໄປໂຮງຮຽນລະ? ບໍ່ໄປ. ພັກໂຮງຮຽນບໍ່ລະ? ບໍ່ພັກ. ເອົ້າ ຄືບໍ່ໄປຊັ້ນນະ? ບໍ່ ຮະ? ເຂົ້າ ເຂົ້າຢູ່. ໂອ້ ຜູ້ສາວຢູ່ ມ.ໃດແລ້ວລະ? ຮະ? ມ.2 ມ.2. ໂອ້ ຄືວ່າຜູ້ໃຫຍ່ເລີຍເດ້ເນາະ ຜູ້ສາວໃຫຍ່ເລີຍເດ້. ໂອ້ ໂທລະສັບສອງເຄື່ອງເລີຍເນາະ. ຮູ້ແນ່ ຈະຮູ້ເຫຼືອ? ບໍ່ມີໝາກມ່ວງບໍ່ລະ? ບໍ່ມີ. ຮະ? ບໍ່ມີ. ອໍ ມື້ແລງນີ້ບໍ່ໄດ້ໄປໂຮງຮຽນ? ໄປຢູ່ ຫຼືວ່າບໍ່ຮອດຊົ່ວໂມງໄປເທື່ອບໍ່? ບໍ່ຮອດໂມງໄປເທື່ອບໍ່? ແມ່ນໝູ່ດຽວກັນກັບອັນນ້ອງສາວ ນ້ອງສາວຈີນບໍ່? ຮູ້ຈັກຈີບໍ່ນ້ອງ? ນ້ອຍ ຮູ້ຈັກຈີບໍ່? ນ້ອຍ ຮູ້ຈັກຈີບໍ່? ຮູ້ບໍ່? ຮູ້ຢູ່. ແລ້ວຮູ້ອັນນ້ອງສາວອັນຈີບໍ່? ຮູ້. ເຂົາຮຽນຢູ່ບ່ອນດຽວກັນ? ແມ່ນ. ອໍ ແລ້ວອັນ ຖ້ານ້ອງຮູ້ແລ້ວ ນ້ອງຮູ້ຊື່ອັນນ້ອງສາວຈີບໍ່? ຊື່ວ່າຈັ່ງໃດ? ຊື່ຫຍັງ? ເຫັນບໍ່? ຊື່ຫຍັງ? ຫຶ? ຊື່ຫຍັງ? ຮະ? ນັ້ນລະ. ນ້ອງສາວຈີຊື່ຫຍັງ ຮູ້ບໍ່? ລອງຄິດດູ ຄິດດູ ຄິດດູ ຕິກຕັກ ຕິກຕັກ ຄິດດູ. ຫຶ? ຮະ? ຊື່ຫຍັງ ຮູ້ບໍ່? ປານນັ້ນວ່າຮູ້ເດ້. ຊື່ຫຍັງ ຮູ້ບໍ່? ໃຫ້ສະເຫຼີຍຄຳຕອບບໍ່? ຊື່ຫຍັງຈີ? ຮະ? ນາງນ້ອຍ. ນີ້ ຊື່ນ້ອຍ. ຊື່ນ້ອຍ. ແລ້ວນ້ອງນີ້ຊື່ຫຍັງຊັ້ນ? ບໍ່ ອ້າຍຖາມຢູ່ນີ້ນະ. ບໍ່ມີໝາກມ່ວງບໍ່? ບໍ່ມີ. ອ້າຍຢາກກິນໝາກມ່ວງ ເຮັດຈັ່ງໃດກິນ? ເຮັດແນວໃດຈັ່ງໄດ້ກິນໝາກມ່ວງນະ? ຮະ? ພາອ້າຍໄປຊື້ໝາກມ່ວງນຳເພິ່ນໄດ້ບໍ່? ນະ. ຮະ? ບໍ່. ເປັນຫຍັງ? ໂອ້ ໄປນຳຈີໄດ້ຫວາເນາະ? ເປັນໝູ່ອ້າຍກັບອັນຈີໄດ້ຫວາເນາະ? ມື້ແລງນີ້ບໍ່ໄປໂຮງຮຽນຊ້ຳເນາະ. ພັກຜ່ອນບໍ່ ຫຼືຈັ່ງໃດ? ເມື່ອຍ ຮຽນຫຼາຍແລ້ວເມື່ອຍບໍ່? ນັ້ນລະ ເມື່ອຍບໍ່? ບໍ່ເມື່ອຍ. ຄືບໍ່ໄປຊັ້ນ? ກິນອົມຍິ້ມບໍ່? ອ້າຍຊື້ອົມຍິ້ມມາ. ຖາມດູ. ພໍ່ແມ່ໄປໃສລະ? ພໍ່ແມ່ໄປໃສ? ໄປໄຮ່. ໄປໄຮ່. ອໍ ອ້າຍຊື້ອັນອົມຍິ້ມມາແຈກຜູ້ສາວ. ເອົາລະ ບໍ່ເອົາແມ່ນລັງກຽດອ້າຍເດ້. ເຂົ້າໃຈ. ໂດຍ ຂອບໃຈ ຂອບໃຈຄືກັນເດີ ອ້າຍກໍຂອບໃຈຄືກັນ ທີ່ໄດ້ລົມກັບນ້ອງເດ້. ດຽວອ້າຍ ຫຶ? ໄປຫຍັງ? ເຮັດຫຍັງ? ນະ ບັດນີ້ເຮົາຊິຖາມຊື່ເນາະ ແລກກັນເນາະ. ເອົາຂະໜົມອົມຍິ້ມໃຫ້ແລ້ວ ຕ້ອງບອກຊື່ໃຫ້ອ້າຍເດ້. ນີ້ ອ້າຍບອກຊື່ອ້າຍກ່ອນ. ອ້າຍຊື່ນຶກເດີ ອ້າຍຊື່ນຶກ ຢູ່ໄຊຍະ ຢູ່ໄຊຍະ ບໍ່ແມ່ນຢູ່ເມືອງພຽງນະ ຢູ່ໄຊຍະ. ແຕ່ວ່າມາຫຼິ້ນຢູ່ນີ້ຊື່ໆເນາະ ເຫັນຜູ້ສາວຢູ່ບ້ານເຮົານີ້ຫຼາຍເດ້ ຢາກມາຫຼິ້ນເດ້. ຈຸດປະສົງນີ້ກໍຢາກມາຫຼິ້ນນຳນ້ອງນີ້ລະ. ມື້ນັ້ນອ້າຍເຫັນນ້ອງຢູ່ກໍ ແລ້ວກໍມາເທື່ອໜຶ່ງແລ້ວຕອນນັ້ນນະ ເຫັນນ້ອງນີ້ ຄືນ້ອງຕ້ອງແມ່ນນ້ອງນີ້ລະ ແຕ່ບໍ່ຮູ້ຊື່ ບໍ່ໄດ້ອັນຖາມ. ດຽວເຮົາຊິຖາມຕອນນີ້ເນາະ. ນ້ອງຊື່ຫຍັງເກາະ? ຊື່ຈີ. ຮະ? ຈີຄືກັນ ຄືນ້ອງເລີຍ. ໂອ້ ສົມພໍລະ ລາວຫົວຢູ່ເນາະ. ເພາະວ່າຊື່ຄືອັນນ້ອງຈີນີ້ເດ້ເນາະ. ນ້ອງຈີຢູ່ ມ.2 ນະ ຢູ່ ມ.2. ໂອ້ ປີນີ້ຈັກປີແລ້ວຈີ? 12. 12 ປີ. ໂດຍ. ປາດໂທ້ ທຸກຄົນເນາະ 12 ປີ ແຕ່ວ່າຜູ້ໃຫຍ່ເນາະ. ໂອ້ ເປັນຜູ້ສາວໃຫຍ່ເລີຍເດ້ເນາະ. ທຳອິດອ້າຍຄິດວ່າແມ່ນອັນ 17 18 ປີເດ້. ໜ້າຮັກແຮງເລີຍເນາະ. ເຮົາເປັນຜູ້ສາວມົ້ງແມ່ນບໍ່? ເປັນຜູ້ສາວລາວບໍ່? ແມ່ນ. ຜູ້ສາວລາວຫຼືຜູ້ສາວມົ້ງ? ຜູ້ສາວລາວລຸ່ມ. ຜູ້ສາວມົ້ງ. ສາວມົ້ງ. ສາວມົ້ງ. ມົ້ງຫຍັງ? ມົ້ງ ມົ້ງເຮີ. ມົ້ງພໍ ມົ້ງວາ ມົ້ງເຮີ ມົ້ງວື ມົ້ງເຮີ ມົ້ງເຮີ. ອໍ ແລ້ວຈີເດ້ ມົ້ງຫຍັງ? ມົ້ງຢາງ. ມົ້ງຢາງເນາະ. ມົ້ງຢາງ ມົ້ງເຮີນີ້ເອົາກັນໄດ້ບໍ່? ໄດ້. ອໍ ຖ້າສົມມຸດນ້ອງກະມົ້ງເຮີ ແລ້ວອັນນ້ອງຈີກະມົ້ງເຮີ ຄືເອົາກັນໄດ້ບໍ່? ນັ້ນລະ ຈີ ເອົາກັນໄດ້ບໍ່? ຖ້າສົມມຸດນາມສະກຸນຄືກັນ ເອົາກັນໄດ້ບໍ່? ແປໃຫ້ບໍ່ໄດ້ເນາະ. ອໍ ນາມສະກຸນຄືກັນ ເອົາກັນບໍ່ໄດ້ເນາະ. ຊົນເຜົ່າອ້າຍຄືກັນ ຖ້າມັນເປັນອັນເຊື້ອສາຍດຽວກັນນັ້ນ ເອົາກັນບໍ່ໄດ້. ນ້ອງ ອ້າຍຊິວ່ານ້ອງເຮີເນາະ ນ້ອງຈີເນາະ. ຜູ້ສາວມົ້ງ ຫຼືວ່າຄົນມົ້ງເຮົານີ້ເນາະ ມັນມີອັນ ຈັ່ງໃດວະ ນາມສະກຸນເນາະ ເປັນນາມສະກຸນ ຖ້ານາມສະກຸນຄືກັນນີ້ ມັນຈະເອົາກັນບໍ່ໄດ້ເນາະ. ແບບເປັນແຟນ ເອົາເປັນຜົວເມຍກັນບໍ່ໄດ້ຫັ້ນນະ. ສົມມຸດມົ້ງເຮີກັບມົ້ງເຮີເອົາກັນບໍ່ໄດ້ເນາະ ມົ້ງພໍກັບມົ້ງເຮີເອົາກັນນີ້ໄດ້ ຫຼືວ່າມົ້ງ ນ້ອງມົ້ງຫຍັງກໍມົ້ງຢາງເນາະ. ມົ້ງຢາງເນາະ ນ້ອງຈີນີ້ແມ່ນມົ້ງຢາງເນາະ ສ່ວນນ້ອງຈີຜູ້ຍິງນີ້ແມ່ນມົ້ງເຮີເນາະ ມົ້ງເຮີ ເອົາກັນບໍ່ໄດ້ເນາະ ໝົດສິດເນາະ ລົມບໍ່ໄດ້ແລ້ວ. ເອົາລົມໄດ້ເດ້ເນາະ. ໄດ້. ໄດ້ເນາະ ໄດ້ ໄດ້. ຄືວ່າຍັງນຸ່ງເສື້ອອັນນັກຮຽນຢູ່ເດ້ ບໍ່ໄປໂຮງຮຽນ. ຄືເມື່ອກີ້ອ້າຍເຫັນສອງຄົນເດ້ ໄປໃສຜູ້ໜຶ່ງລະ ແມ່ບໍ ຫຼືຈັ່ງໃດ ເອື້ອຍບໍ ຜູ້ໃດກໍເມື່ອກີ້ ເປັນຜູ້ສາວບໍ? ແມ່ນແຫຼະ ຜູ້ສາວ. ເອົ້າ ໄປທາງໃດລະ? ເຂົ້າເຮືອນ ເຂົ້າເຮືອນລະ. ນ້ອງຈີ ເອີ້ນໃຫ້ອ້າຍໄດ້ບໍ່? ເອົາຂະໜົມອົມຍິ້ມໃຫ້ກິນ ໃຫ້ຍິ້ມງາມໆ ອົມຍິ້ມນະ ຍິ້ມງາມໆເດ້. ເອົາ ມາຫຼິ້ນນຳອ້າຍ ອ້າຍຈີໄດ້ຊິ ໄດ້ບໍ່? ຫຶ? ຮະ? ຈີມີຜູ້ບ່າວແລ້ວບໍ່ນີ້? ຫຶ? ມີແລ້ວ. ຫຶ? ມີແລ້ວ ມີແລ້ວ. ນ້ອງ ໂອ້ ລົມມາດົນໆເນາະ ເຮົາບໍ່ຖາມກ່ອນເນາະ. ນ້ອງຈີມີຜູ້ບ່າວ ຜູ້ນັ້ນເດ້ ຜູ້ນັ້ນເດ້ ຜູ້ນັ້ນມີແລ້ວບໍ່? ຖາມເນາະ. ເສຍດາຍເນາະ. ມີແລ້ວ. ອ້າວ ຜູ້ນັ້ນກໍມີເຫລອ? ໂອ້ຍເນາະ ຜູ້ງາມມັນກໍມີອັນແຟນແລ້ວເນາະ. ຄືຫຼິ້ນໂທລະສັບສອງເຄື່ອງຫັ້ນ ຂອງຜູ້ບ່າວ? ບໍ່ ຂອງແມ່. ຂອງແມ່. ແມ່ບໍ່ເອົາໄປ. ໂອ້ ນ້ອງຈີມີຜູ້ບ່າວແລ້ວເດີທຸກຄົນ ໝົດສິດ ລົມດົນບໍ່ໄດ້ແລ້ວເນາະ. ແປວ່າຫຍັງ? ດຽວເຮົາກໍບໍ່ລົມດົນເນາະ ຂອບໃຈນ້ອງຈີເດີ. ດຽວຈັກໜ່ອຍຜູ້ບ່າວເພິ່ນເຫັນຊິວ່າໃຫ້ເຮົາເດ້ເນາະ. ຂອບໃຈເດີຈີ ບາຍບາຍ ບາຍບາຍເດີ. ບໍ່ລົມດົນພີ່ນ້ອງເນາະ ຢ້ານຜູ້ບ່າວເພິ່ນເຫັນເຮົາ. ຂອບໃຈເດີຈີເດີ ບາຍບາຍ. ດຽວຝາກ ລາວຢູ່ຫັ້ນບໍ່ ອັນໝູ່ນ້ອງນະ? ຝາກຂະໜົມອົມຍິ້ມ ຍັງຢູ່ບໍ່ ບັງນະ? ໂອ້ ຍັງເດ້ ຝາກໃຫ້ເພິ່ນໜ່ອຍເດີ ຝາກໃຫ້ລາວເດີ ເອົາໃຫ້ອັນນ້ອງເພິ່ນນັ້ນເດີ. ຂອບໃຈເດີຈີເດີ ບາຍບາຍ. ຮຽນໜັງສືເກັ່ງໆເດີ ຕັ້ງໃຈຮຽນໄດ໋. ໂອ້ ມ້ານີ້ມີລູກຫຼາຍເນາະ. ໂອ້ ເຂົາບໍ່ຂາຍເຮົາໂຕໜຶ່ງບໍ່? ບໍ່. ໄປສຳພາດຜູ້ສາວເລັກໆນ້ອຍໆ ພີ່ນ້ອງເນາະ ລົມດົນໆ ແຕ່ວ່າເພິ່ນມີຜູ້ບ່າວແລ້ວ. ໂອເຄ ດຽວເຮົາຈະໄປເບື້ອງນັ້ນພຸ້ນເນາະ. ໄປ ເຮົາຂຶ້ນໄປ ຂຶ້ນໄປນີ້ ມັນພູສູງບໍ່? ບໍ່ ບໍ່ສູງນະ. ອໍ ແບບເຮົາຂຶ້ນບ່ອນສູງໆ ແລ້ວເຮົາຫຼຽວເບິ່ງມາເນາະ. ເບິ່ງອັນວິວມຸມສູງເນາະ. ໂອ້ ໝາກໝີ່ສ່ຳນີ້ນີ້ ໄປອັນແກງກັບຊີ້ນໝູມັນຍັງແຊບໄປເນາະ. ເຄີຍແກງກິນອັນບໍ່? ເຄີຍ ເຄີຍຢູ່. ຄິດວ່ານ້ອງບໍ່ເຄີຍເນາະ. ນີ້ໝາກໝີ່ເນາະ. ໂອ້ ງາມແຮງເນາະ. ມື້ກີ້ນີ້ຝົນຕົກກໍບໍ່ຕົກແຮງປານໃດເນາະ. ກະພໍບໍ່ໃຫ້ມີອັນຂີ້ຝຸ່ນພີ່ນ້ອງເນາະ. ທາງນີ້ເນາະ. ທາງນີ້ ທາງນີ້ມັນຄືວ່າໂຄ້ງໄປນັ້ນ ເຂົ້າໄປປ່າພຸ້ນພີ່ນ້ອງເນາະ. ພາທຸກຄົນມາ ບໍ່ເຫັນຜູ້ສາວກະເຫັນເດັກນ້ອຍ ຫຼືວ່າບັນຍາກາດຢູ່ໃນໝູ່ບ້ານກະດີໃຈແລ້ວພີ່ນ້ອງເນາະ. ພາມາເບິ່ງຢູ່ໃນໝູ່ບ້ານຊົນນະບົດ. ມາໄດ້ບໍ່ຈິ? ຝົນຕົກພີ່ນ້ອງເນາະ ເຫັນບໍ່? ນ້ຳຂຸ່ນເລີຍ. ເຂົາຮູ້ຈັກນ້ອງບໍ່ ເດັກນ້ອຍນີ້? ບໍ່ຮູ້ນະ. ໂອ້ ເຂົາກຳລັງຫຼິ້ນຫຍັງຢູ່ນີ້? ອຸ້ຍ ອີຫຍັງນີ້ລະ? ຊອຍນີ້ນະ ຂາຍໃຫ້ອ້າຍເດ້. ຊອຍເສັ້ນໃຫຍ່ແຮງ. ໄຂ່ດົວ ຂາຍຜູ້ສາວ ລຸງເກົ່າ ຫາລຸງເກົ່າ. ລຸງເກົ່າແປວ່າຜູ້ສາວພີ່ນ້ອງເນາະ. ເດັກນ້ອຍຖາມວ່າ ໂອ້ ຖ່າຍວິດີໂອ ຖ່າຍວິດີໂອ ບໍ່ນຶກວ່າ ຖ່າຍຜູ້ສາວ. ລາວວ່າຫຍັງເກາະ? ເອົາຜົວແລ້ວ. ເອົາຜົວແລ້ວ. ໂອ້ ເຮົາຢູ່ນີ້ແຫຼະເນາະ. ຫຼຽວເບິ່ງແບບຄືຊິງາມດີເນາະ. ທຸກຄົນເນາະ ບັນຍາກາດດີແຮງ. ຕົ້ນໄມ້ໃຫຍ່ຫຼາຍກະ ອາກາດກະເຢັນດີຢູ່ເນາະ. ໂອ້ ເທິງພຸ້ນມີອັນໂຮງສີເນາະ ແມ່ນບໍ່? ສີເຂົ້າແມ່ນບໍ່? ໂຮງສີ ສີເຂົ້າພີ່ນ້ອງເນາະ. ໄປນີ້ໄດ້ບໍ່? ໄດ້. ຕອນນີ້ໃຫ້ນ້ອງຈີເປັນມືກ້ອງ ເປັນຕາກ້ອງແລ້ວທຸກຄົນເນາະ. ມາຈີ ໂອ້ ຄືຄັກແຮງເນາະ. ໄປນີ້ໄດ້ບໍ່? ບໍ່ ບໍ່ ບໍ່ໄດ້. ອັນນີ້ມັນໄປປ່າແລ້ວແມ່ນບໍ່? ບ່າວນຶກຢ້ານໝາພີ່ນ້ອງເນາະ. ຄືແບບອາກາດເຢັນດີແຮງພີ່ນ້ອງເນາະ. ໂອ້ ສຸດຍອດເລີຍ. ອັນນີ້ມີຄົນຢູ່ບໍ່? ບໍ່ມີຕິ. ຮະ? ບໍ່ມີ. ບໍ່ມີ. ເອົ້າ ຄືມີເຮືອນຊັ້ນນະ? ຕ້ອງມີຄົນ ຄັນມີເຮືອນແລ້ວຈີ. ມີແຫຼະ. ບໍ່ມີ. ບໍ່ຮູ້. ບໍ່ຮູ້. ອັນນີ້ມັນຫຼັກຫົວເນາະ. ຈະນອນຢ່າງດີພີ່ນ້ອງ. ຢ່າມີໝານະ. ເອົ້າ ເພິ່ນບໍ່ຢູ່ແລ້ວ ຫຼືວ່າຈັ່ງໃດ? ບໍ່ຢູ່ແລ້ວ. ຖ່າຍໃຫ້ເພິ່ນດູດູ. ແລ້ວເພິ່ນໄປເຮັດວຽກບໍ່ ຫຼືວ່າຈັ່ງໃດ? ບໍ່ຮູ້ແລ້ວ. ບໍ່ຮູ້ເນາະ. ອໍ ພຸ້ນແມ່ນໂຮງຮຽນເນາະ ແມ່ນບໍ່? ແມ່ນ. ໂຮງຮຽນປະຖົມພີ່ນ້ອງເນາະ. ເດັກນ້ອຍຄືວ່າຫຼາຍແຮງເນາະ ຢູ່ພຸ້ນ. ມີຜູ້ສາວພຸ້ນ. ບໍ່ຮູ້ແລ້ວ. ບ່າວນຶກກັບນ້ອງຈີ ຄືວ່າເຫັນຜູ້ສາວສອງຄົນ ແຕ່ວ່າໜ້າຈະບໍ່ຮູ້ວ່າແມ່ນເມຍເຂົາ ຫຼືວ່າຜູ້ສາວເນາະ. ເຮືອນນີ້ເພິ່ນກໍບໍ່ຢູ່ເນາະ ໃສ່ລັອກເຮືອນໄວ້ເນາະ ກະແຈເຮືອນໄວ້ເນາະ. ຊິໂຊກດີຢູ່ບໍ່ມື້ນີ້ເນາະ ຊິເຈີຜູ້ສາວອີກບໍ່ເນາະ. ເມື່ອກີ້ກໍເຈີຜູ້ສາວຢູ່ເນາະ ນ້ອງຈີ. ແຕ່ວ່າ ໂອ້ ຜູ້ໃຫຍ່ແຮງເນາະ ແຕ່ວ່າອາຍຸ 12 ປີເນາະ ເນາະ. ຈີເບິ່ງດູ ລອງເບິ່ງມັນຍັງແຈ້ງຢູ່ບໍ່. ລອງຈັບໄວ້ນະ. ໂອ້ຍ ອ້າຍເກືອບໂດນໃສ່ນ້ຳ. ມັນຈະມີຜົວແລ້ວເນາະ. ແມ່ນແຫຼະ ມີຜົວໝົດ. ຜົວໝົດແລ້ວ. ນ້ອງຍ່າງໄປກ່ອນໄປ ຍ່າງໄປກ່ອນໄປ. ຈີຍ່າງໄປກ່ອນເນາະ ມີຜົວເຮົາກໍທັກທາຍເນາະ ບໍ່ເປັນຫຍັງຕິ. ໂອ້ ທ້ອງຟ້າສົດໃສແຮງເນາະ. ເຂົາເຮັດຫຍັງຫັ້ນນະ? ຍັງບໍ່ມີຜົວເທື່ອເບິ່ງຫັ້ນນະ. ໃຫ້ວ່ານະ ເປັນຜູ້ສາວຢູ່ເບິ່ງ. ລົງມາບໍ່? ບໍ່ຮູ້. ບໍ່ຮູ້. ໂອ້ຍ ຕອນນີ້ກະລົງມານີ້ເນາະ ພີ່ນ້ອງເນາະ. ໂອ້ ແດດອອກແລ້ວເນາະ. ໝໍຈີ ຈັບພາໄປຫຍັງຫັ້ນນະ? ຢ້ານແທ້ ເປັນຕາຢ້ານແທ້. ໄປຫຍັງ? ໄປເຮັດຫຍັງ? ໄປເຮັດ ຮະ? ລອງໃຫ້ເພິ່ນວ່າ ທາງຫຍ້າ. ຮະ? ໄປທາງຫຍ້າໂຮງຮຽນບໍ່? ເອີ ໜ້າຈະພໍດີຢູ່. ປືນອັນນີ້ ປືນ. ຂອບໃຈລະ. ໂດຍ. ໂອ້ ຄຳຮູ້ເນາະ. ຢູ່ ປ.ຫຍັງລະ? ຢູ່ ປ.5 ແລ້ວ. ປ.5 ແລ້ວ. ໂດຍ. ອ່ະ ສາວນ້ອຍ ອ້າຍແຈກຂະໜົມອົມຍິ້ມ ກິນແລ້ວຍິ້ມພ້ອມເດີ ອົມຍິ້ມເດີ. ອ່ະ ຢູ່ ປ.ຫຍັງລະ? ປ. 4. ປ.4. ອໍ ຊື່ຫຍັງ? ນາງມາເຢຍ. ນາງເມເຢຍ. ມາເຢຍ. ມາເຢຍ ເອົາລະ ມາເຢຍ. ໄປໂຮງຮຽນ ຕັ້ງໃຈຮຽນເດີ. ຜູ້ນີ້ເດ້ ຄຳຊາຍ ນຸ່ງເສື້ອຄຳຊາຍ. ຊື່ຫຍັງຜູ້ນີ້? ທ້າວຢາຊາປໍ. ຊື່ປໍ? ຊາປໍ. ຊາປໍເນາະ ໄປ. ຈັບກ່ຽວຄາມີດໄປອອກແຮງງານພີ່ນ້ອງເນາະ. ຜູ້ບ່າວນ້ອຍ ເດັກນ້ອຍໜ້າຮັກແຮງພີ່ນ້ອງເນາະ ຍິ້ມແຍ້ມແຈ່ມໃສເນາະ. ເວລາເອົາຂະໜົມໃຫ້ກະຮູ້ຈັກຂອບຄຸນຂອບໃຈຜູ້ໃຫຍ່ຜູ້ເອົາໃຫ້ພີ່ນ້ອງເນາະ. ເບິ່ງ ຂະໜົມໃຫ້ຫຍັງ ຂະໜົມໃຫ້ໝົດພີ່ນ້ອງເນາະ ບໍ່ພໍຊ້ຳ. ດຽວມື້ໜ້າຈຶ່ງຊື້ມາໃໝ່ເນາະ. ຂະໜົມກໍໝົດແລ້ວພີ່ນ້ອງ. ເພິ່ນກໍຈະປຸກເຮືອນຕາມແຄມທາງລົດນີ້ລະພີ່ນ້ອງເນາະ. ນີ້ ລຽບໄປພຸ້ນເນາະ. ມັນກໍປົນເປກັນໄປເນາະ. ມີທັງອັນເຮືອນແບບດັ້ງເດີມແດ່ ກໍລະມີເຮືອນແບບທັນສະໄໝແດ່ເນາະ. ເຮືອນທັນສະໄໝກໍຄືເຮືອນຂອງນ້ອງຈີເນາະ. ແລ້ວກໍມີເຮືອນແບບຄລາສສິກເນາະ ເຮືອນແບບດັ້ງເດີມຂອງພີ່ນ້ອງຄົນຊົນເຜົ່າມົ້ງເນາະ. ເພິ່ນມັກຈັ່ງໃດ ເພິ່ນ ບາງຄົນນີ້ມີເງິນກະເພິ່ນບໍ່ໄດ້ອັນປູອັນນັ້ນກໍເນາະ ເພິ່ນແບບຢາກຢຽບດິນໄປຫັ້ນເນາະ. ແລ້ວກະເພິ່ນກໍຈະເຮັດຕຽງເນາະ ຕຽງນອນເນາະ ຈີເນາະ. ແມ່ນ. ບາງຄົນນີ້ມີຮັ່ງມີ ເພິ່ນກະຈະບໍ່ປູອັນ ປູພື້ນເນາະ ເພິ່ນບໍ່ປູຊີມັງຫັ້ນນະ ພື້ນຫັ້ນພີ່ນ້ອງເນາະ ເພິ່ນປະໄວ້ເລີຍເນາະ. ບາງຫຼັງເຮືອນຫັ້ນນະ. ນ້ຳເຊົ້ານີ້ເດ້ ນ້ຳສ້າງບໍ່? ຮະ? ນີ້ນ້ຳສ້າງຢູ່ນີ້ເດ້. ແມ່ນ. ອູ້ ອັນນີ້ແມ່ນດອກຫຍັງນີ້? ດອກຄູນບໍ່? ບໍ່ແມ່ນ ດອກແດງ ດອກມັນຫຍັງ ງາມແຮງພີ່ນ້ອງເນາະ. ຕົ້ນຂີ້ຫູດອັນນີ້. ອັນນີ້ດອກມັນຫຍັງນີ້ນະ ພາສາມົ້ງເອີ້ນດອກຫຍັງນີ້? ຮູ້ບໍ່? ບໍ່ຮູ້ ນ້ອງຈີບໍ່ຮູ້ວ່າຊັ້ນເນາະ. ທາງນີ້ກະຊິເດີນທາງອີກຕໍ່ພີ່ນ້ອງເນາະ ນີ້ 19 ກິໂລແມັດ ຮອດອັນທາງຫຼວງພີ່ນ້ອງເນາະ. ຖ້າບໍ່ນຶກໄປທາງນີ້ອີກພີ່ນ້ອງເນາະ. ກະ 19 ກິໂລແມັດ 19 ຫຼັກຕື່ມຈຶ່ງໄປຮອດທາງຫຼວງພີ່ນ້ອງເນາະ. ນ້ຳຕວນພີ່ນ້ອງເນາະ. ຖົມປຸຢູ່ພີ່ນ້ອງເນາະ. ມື້ນີ້ກະມານຢູ່ພີ່ນ້ອງເນາະ ຜູ້ສາວ ແຕ່ວ່າຜູ້ສາວອັນ ຜູ້ສາວເຂົາເນາະ. ແຕ່ວ່ານ້ອງຄົນນັ້ນເມື່ອກີ້ເນາະ 12 ປີ ແຕ່ວ່າເພິ່ນໃຫຍ່ແລ້ວເນາະ ຄືອັນອາຍຸ 16 17 ປີເນາະ. ແຕ່ວ່າມີຜູ້ບ່າວແລ້ວພີ່ນ້ອງເນາະ. ເດັກນ້ອຍສະໄໝນີ້ກະມີຄວາມຮັກຕັ້ງແຕ່ນ້ອຍເນາະ. ຈີ ແຕ່ວ່ານ້ອງຈີຍັງບໍ່ທັນມີເທື່ອເນາະ. ບໍ່. ຢູ່ບ້ານຊົງ ເມືອງພຽງ ແຂວງໄຊຍະບູລີ ບໍ່ແມ່ນ ແມ່ນແລ້ວເນາະ ແຂວງໄຊຍະບູລີເນາະ ສປປ ລາວເໜືອພີ່ນ້ອງເນາະ. ຜູ້ຄົນຢູ່ໃນໝູ່ບ້ານນີ້ກະ ໂອ້ ໃຈດີແຮງພີ່ນ້ອງເນາະ ຍິ້ມແຍ້ມແຈ່ມໃສເນາະ ເປັນຕົ້ນກໍຄືນ້ອງຈີນີ້ແຫຼະເນາະ. ເປັນຜູ້ອັນແປພາສາໃຫ້ບ່າວນຶກແດ່ ບາງທີເພິ່ນບໍ່ຮູ້ພາສາລາວກະເພິ່ນເວົ້າພາສາມົ້ງເນາະ ນ້ອງຈີກະແປໃຫ້ບ່າວນຶກ. ໂອເຄພີ່ນ້ອງເນາະ ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງຈີກະຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ສະບາຍດີນ້ອງຈີ ບາຍບາຍ ສະບາຍດີ ຍໍຈົງແມ່ນບໍ່? ຍໍຈົງ ຍໍຈົງ.